ທັກທາຍສະບາຍດີ ແລະ ສະຫວັດດີນະທຸກຄົນ. ກະມື້ນີ້ກະຍິນດີຕ້ອນຮັບເຂົ້າສູ່ການຢາມໂຕ່ງຂອງເຮົາອີກຄັ້ງນະ ເພາະວ່າຝົນກະຕົກດີໆນະທຸກຄົນເອີຍ. ມື້ນັ້ນຄິດວ່ານ້ຳມັນຊິບົກລົງເນາະ ຝົນຕົກລົງມາກະນ້ຳອີກ ນ້ຳກະເລີຍຂຶ້ນອີກນະ ແລະ ນ້ຳກະຂຶ້ນຫຼາຍກວ່າຊຸດກ່ອນອີກນະ ຂຶ້ນຫຼາຍກວ່າລອບກ່ອນເນາະ. ມື້ນີ້ກະມາຢາມຕອນເວັນນະ ຈັ່ງໃດກະຝາກຕິດຕາມກັນໄປວ່າເຮົາຊິໄດ້ປາຫຼືບໍ່ເນາະມື້ນີ້ເນາະ ເພາະວ່ານ້ຳກະໄຫຼເຂົ້າມາຖ້ວມທາງໄປແລ້ວນະ. ໃຫ້ມາຢາມນີ້ກະ ຂ້ອຍກະໄດ້ມາຢາມກັບພໍ່ເດ້ ເພາະວ່າຄົນທີ່ມາຢາມມັນພັກພວກຫັ້ນກະ ເຂົາເຈົ້າຍັງບໍ່ອອກມາເນາະ ເຂົາເຈົ້າກະຍັງຊິອອກມາຕາມຫຼັງ. ແຕ່ຕອນນີ້ຂ້ອຍກະອອກມາກັບພໍ່ກ່ອນນະ. ນ້ຳໃນລອບກ່ອນຫັ້ນ ລອບກ່ອນວັນທີ 26 ເດືອນ 9 ປີ 2023 ຫັ້ນເນາະ ນ້ຳຍັງບໍ່ຂຶ້ນມາຮອດ ຍັງບໍ່ສ່ຳນີ້ນະ ໃນຮອບກ່ອນ. ໃນຮອບນີ້ຖືວ່າຂຶ້ນຫຼາຍນະ ໄຫຼຂຶ້ນມາຈົນຮອດພີ້ແຫຼະເນາະ. ໂອເຄນະ ຊິເຂົ້າໄປຢາມໂຕ່ງເລີຍເນາະ ເພາະວ່າປະໄວ້ນີ້ມັນກະດົນແລ້ວ. ຢາມຢູ່ຫ້ວຍແລ້ວ ເຮົາຊິມາຢາມຢູ່ສາຍນານະ ເພາະວ່ານ້ຳຫ້ວຍມັນຍູ້ຂຶ້ນມາສາຍນາເນາະ. ຢູ່ສາຍນານີ້ກໍມີອັນ ຕອນຈິບເຮັດໄວ້ຢູ່ນະ. ນ້ຳນີ້ມາໄວພໍສົມຄວນນະທຸກຄົນ. ມາເສົານີ້ຍັງຂຶ້ນຍັງບໍ່ຮອດຊ່ຳນີ້ເລີຍ. ມາເບິ່ງບາດນີ້ຂຶ້ນຖ້ວມໝົດແລ້ວແຖວນີ້. ແລ້ວຊິໄດ້ໄປຢາມເບິ່ງຮອບທີສອງນະ. ຫຼັງຈາກຢາມມື້ເຊົ້ານີ້ຢາມກັບພໍ່ນະ, ຮອບນີ້ຢາມກັບເຂົາເຈົ້າເນາະ. ເຈົ້າມາແລ້ວ ຊິເຂົ້າໄປຢາມເບິ່ງກັບເຂົາເຈົ້າ. ທາງເຂົ້າກໍຖ້ວມໝົດແລ້ວນະ. ນ້ຳນີ້ມາເກືອບຢາກສ່ຳຮອບກ່ອນເລີຍ. ຮອບຕັ້ງແຕ່ພຸ້ນແຫຼະເນາະ, ຮອບຫຼາຍໆຫັ້ນ. ຖ້ວມທາງເຂົ້າເລີຍເນາະ, ຖ້ວມຂົວ, ທາງໂຕ່ງກໍຖ້ວມເລີຍ. ມາຢາມກັບພໍ່ເຊົ້ານີ້ຍັງບໍ່ໄດ້ຖ້ວມນະ ຮາງນີ້, ແຕ່ຕອນນີ້ນ້ຳຖ້ວມຮາງລະ. ບໍ່ ຄືບໍ່ຮູ້ໄດ້ນະ. ພໍ່ກູໄດ້ມັດ. ມັນກໍໄດ້ຫຼາຍ ບໍ່ໄດ້ກອງ. ເອີ ມັນກໍຊ່ຳນີ້ແຫຼະ ກໍເວັນ. ເອົາເລີຍ ໄປເລີຍ. ຖ້າມັນແຈັກ ຖ້າເວຈະລອງຄິດ ທີ່ກະຄົນຊື້ 10,000 ໃຊ້ສາມຄົນລູກວຽງ ເປັນຈັກເບິດ. ມາເບິ່ງເຂົາເຈົ້າຕຶກສະດຸງນະ ເຫັນແວະມານີ້ເຫັນເຂົາເຈົ້າຕຶກສະດຸງເນາະ. ໄດ້ວະ. ຮະ? ຂ້າມນາເນາະ. ເອີ ຂ້າມໄປນາ. ຫ່າງກັນລົງມາແຕ່ເຊົ້າຕິ ຫຼືວ່ານີ້? ແຕ່ເຊົ້າ ເອີ. 2 ໂມງເກືອບຈະຮອດ 3 ແລ້ວ. ກັບມາບັດນີ້ຍ້າຍເພາະລະ. ນີ້ໆ ເດ້ ຖືດິ. ເອີ ມັນກະໃນນີ້ແຫຼະ ປາສະດຸງ. ປານ້ອຍໆ ເຮົາວ່າ ບົກເດ້ເນາະ. ປານ້ອຍມັນນີ້ກະບົກ. ເຮັດບໍ່ໄດ້ກະກິນສົ້ມມະຂາມ. ເອີ ພໍກາມັນມາລະເຈົ້າມາເນາະ. ອີເພາະຢູ່ນາ. ສາວປາຢູ່ນາ. ຂ້ອຍເມືອບ້ານນະ ຕອນເຊົ້າອັນມາກັບພໍ່ແລ້ວກະເມືອບ້ານເນາະ. ພໍກັບມາອີກແບບນີ້ ຕອນນີ້ນ້ຳນີ້ຖ້ວມຂົວແລ້ວ ຂຶ້ນຫຼາຍແລ້ວນະ ຂຶ້ນກວ່າອັນມື້ເຊົ້ານີ້. ເຊົ້ານີ້ຂົວນີ້ຍັງບໍ່ໄດ້ຖ້ວມເນາະ ເພາະວ່າອັນນາຂ້ອຍກັບໂຕ່ງ ທີ່ບ່ອນຢາມໂຕ່ງຫັ້ນກັບບ້ານມັນກໍບໍ່ໄດ້ໄກກັນປານໃດນະ. ມື້ບ້ານກັບມາຕອນນີ້ຖ້ວມແລ້ວເນາະ ເກືອບຈະຊ່ຳຮອບກ່ອນເລີຍນ້ຳນີ້. ຝົນນີ້ຕົກດີຂະໜາດນະທຸກຄົນ. ຕອນນີ້ກໍມືດຄຶ້ມຢູ່ເນາະ. ຕົກແຕ່ເຊົ້າໆ ຊິມາຢຸດຕອນທ່ຽງໆນີ້ເນາະ. ຕອນນີ້ກໍມືດ ມືດຕະຫຼອດເລີຍ. ຊ່ວງນີ້ຝົນຕົກດີຂະໜາດ. ອັນນີ້ຄ່ອຍລົງໄປນີ້ກໍຊິເປັນຫ້ວຍເນາະ ຫ້ວຍທາງຍ່າງເຂົ້າໄປອັນດຶງໂຕ່ງ ຢາມໂຕ່ງຄ່ອຍເນຍ. ພໍແຕ່ວ່າຍ່າງມາຮອດຖຽງກໍຕົກເລີຍນະຝົນເນາະ ຖືວ່າຝົນນີ້ຕົກດີຂະໜາດ. ມາເບິ່ງເຂົາເຈົ້າຢາມຮອບຕອນແລງໆນະ. ຕອນນີ້ກໍເປັນເວລາ 5 ໂມງແລງ ຫຼືວ່າ 5 ໂມງເຢັນແລ້ວເນາະ 5 ໂມງແລງ. ນ້ຳກໍຂຶ້ນສູງນະ ຖືວ່າຫຼາຍກວ່າມື້ເຊົ້ານີ້ນະ ນ້ຳ. ເນື່ອງຈາກວ່າຝົນຕົກແລ້ວກໍນ້ຳຫຼາຍ ຂ້ອຍກໍເລີຍບໍ່ເຂົ້າໄປເນາະ. ດຽວມາເບິ່ງເຂົາເຈົ້າຢາມມາແລ້ວກໍຖອກເບິ່ງນະ ຮອບແລງນີ້. ປາດຸກ ປາອີ່ພວກປາດຸກປາກົດນີ້ເນາະ ນີ້ປາດຸກ. ປາດຸກປະມານນັ້ນ ຈັກໂຕວະ? ພໍໄດ້ 10 ເນາະ ລຸ່ມນີ້ ພໍໄດ້ 10 ນີ້.